ເພາະເຈົ້າໃຫ້ຂ້ອຍມານີ້ ມີເລື່ອງລາວແບບໃດ ເຈົ້າທີ່ຕ້ອງການ? ມານີ້ກະ ໜຶ່ງມາກະມີຄວາມຊ່ວຍເຫຼືອນີ້ແຫຼະ. ຄວາມຊ່ວຍເຫຼືອບໍ? ໂດຍ. ຊ່ວຍເຫຼືອກ່ຽວກັບອັນນັ້ນນະ ຂ້ອຍຫັ້ນຢາກມາເວົ້າອັນນັ້ນນະສູ່ເຈົ້າຟັງ. ໂດຍ. ຕົ້ນເຫດລະແມ່ນເລື່ອງເພິ່ນນີ້ກະທຸກຍາກປາກໝອງນີ້ແຫຼະ. ທຸກຍາກ. ກະບໍ່ມີ ຄັນຊິເວົ້າກະເຂົ້ານ້ຳແລງງ່າຍກະບໍ່ມີ ເພິ່ນອຶດຫິວ. ໂດຍ. ໄດ້ຍິນຂ່າວວ່າເພິ່ນກະວ່າມີລູກຄາທ້ອງຫັ້ນນະ. ໂອ້. ກະລ້ຽງບໍ່ກຸ້ມບໍ່ຫຸ້ມ ແລ້ວກະພໍ່ກະຊ່າງນີ້ຈະຂໍເມືອລ້ຽງເມືອເບິ່ງນີ້ແຫຼະ. ໂອ້. ຂໍເພິ່ນ. ໂດຍ. ແບບນັ້ນບໍ? ຕົກລົງປົງໃຈຢູ່ ໂອ້ ແຕ່ວ່າຍັງບໍ່ສຸດນຳນາຍບ້ານ. ໂດຍ. ໄປຫາທາງຄະນະບ້ານ ເພິ່ນກໍວ່າ ປຶກສາເພິ່ນລວມກັນຮຽບຮ້ອຍແລ້ວ ມີແຕ່ເພິ່ນ ຄັນວ່າພໍເປັນໄປໄດ້ຢາກໃຫ້ຊ່ວຍເຫຼືອ. ໂດຍ. ແມ່ຜູ້ຖືພານີ້ແຫຼະ. ໂດຍ. ເພາະວ່າບໍ່ມີບ່ອນຢູ່ບ່ອນເຊົາ. ໂດຍ. ເລື່ອງດິນດອນຕອນຫຍ້າກໍປຸກໃນດິນລວມຂອງບ້ານ. ດິນລວມ. ເຈົ້າຊື່ຫຍັງເຈົ້າ? ແມ່ເອັມ. ແມ່ເອັມ. ໂດຍ. ອາຍຸຈັກປີລະເຈົ້າ? 40. 40 ປີ. 42 ປີ. ໂດຍ. ຕອນນີ້ອາການເຈົ້າ ເຈົ້າຖືພາບໍ? ຖືພາຈັກເດືອນລະ? 8. 8 ເດືອນລະ. ແມ່ນເຮືອນເຈົ້າແທ້ ແຕ່ວ່າດິນນີ້ບໍ່ແມ່ນບໍ? ບໍ່ແມ່ນ. ດິນໃຜ? ດິນລັດ ດິນບ້ານ. ດິນລັດດິນບ້ານ. ໂດຍ. ແລະເພິ່ນໃຫ້ເຈົ້າ ມາຢູ່ພັກເຊົາຊົ່ວຄາວ. ມາຢູ່ພັກເຊົາຊົ່ວຄາວບໍ? ໂດຍ. ເພິ່ນກຳນົດວ່າຈັກປີ? 5 ປີ. 5 ປີ. ຮອດກຳນົດລະບໍດຽວນີ້ນະ? ໂດຍ. ໂອ້ ຮອດກຳນົດລະເພິ່ນຊິເຮັດແນວໃດບັດນີ້? ເອົາ ເພິ່ນກໍໃຫ້ຊອກຫານະ ມັນບໍ່ມີແລ້ວ. ໂອ້ຍ ເພິ່ນຢາກໃຫ້ເຈົ້ານະຊອກຫາທີ່ດິນໃໝ່. ໂດຍ. ສະບາຍດີເດີ. ສະບາຍດີ. ໂດຍ. ອັນນີ້ກະເລື່ອງລາວ ບ່າວແກ້ວກໍຢາກຮູ້ວ່າເປັນຈັ່ງໃດເນາະ ທີ່ວ່າພໍ່ຊ່າງເພິ່ນພາໃຫ້ບ່າວແກ້ວມາເບິ່ງເນາະ ທາງເຂດນີ້ເນາະ ກະເປັນຈັ່ງໃດກໍຕິດຕາມເບິ່ງເນາະ ພີ່ນ້ອງເນາະ. ບ່າວແກ້ວຈະໄດ້ຖາມເນາະ ເພາະເຈົ້າໃຫ້ຂ້ອຍມານີ້ ມີເລື່ອງລາວແບບໃດ ເຈົ້າທີ່ຕ້ອງການ? ມານີ້ກະ ໜຶ່ງມາກະມີຄວາມຊ່ວຍເຫຼືອນີ້ແຫຼະ. ຄວາມຊ່ວຍເຫຼືອບໍ? ໂດຍ. ຊ່ວຍເຫຼືອກ່ຽວກັບອັນນັ້ນນະ ຂ້ອຍຫັ້ນຢາກມາເວົ້າອັນນັ້ນນະສູ່ເຈົ້າຟັງ. ໂດຍ. ຕົ້ນເຫດລະແມ່ນເລື່ອງເພິ່ນນີ້ກະທຸກຍາກປາກໝອງນີ້ແຫຼະ. ທຸກຍາກ. ກະບໍ່ມີ ຄັນຊິເວົ້າກະເຂົ້ານ້ຳແລງງ່າຍກະບໍ່ມີ ເພິ່ນອຶດຫິວ. ໂດຍ. ໄດ້ຍິນຂ່າວວ່າເພິ່ນກະວ່າມີລູກຄາທ້ອງຫັ້ນນະ. ໂອ້. ກະລ້ຽງບໍ່ກຸ້ມບໍ່ຫຸ້ມ ແລ້ວກະພໍ່ກະຊ່າງນີ້ຈະຂໍເມືອລ້ຽງເມືອເບິ່ງນີ້ແຫຼະ. ໂອ້. ຂໍເພິ່ນ. ໂດຍ. ແບບນັ້ນບໍ? ຕົກລົງປົງໃຈຢູ່ ໂອ້ ແຕ່ວ່າຍັງບໍ່ສຸດນຳນາຍບ້ານ. ໂດຍ. ໄປຫາທາງຄະນະບ້ານ ເພິ່ນກໍວ່າ ປຶກສາເພິ່ນລວມກັນຮຽບຮ້ອຍແລ້ວ ມີແຕ່ເພິ່ນເວົ້າແນະນຳພໍ່ຊ່າງແຫຼະ ຄັນວ່າພໍເປັນໄປໄດ້ຢາກໃຫ້ຊ່ວຍເຫຼືອ. ໂດຍ. ແມ່ຜູ້ຖືພານີ້ແຫຼະ. ໂດຍ. ເພາະວ່າບໍ່ມີບ່ອນຢູ່ບ່ອນເຊົາ. ໂດຍ. ເລື່ອງດິນດອນຕອນຫຍ້າກໍປຸກໃນດິນລວມຂອງບ້ານ. ດິນລວມ. ແມ່ນ. ໃນບ້ານນັ້ນ. ໂດຍ. ມາໃຫ້ປຸກ ເພິ່ນພັດໃຫ້ບໍ່ເກີນ 5 ປີ ວ່າປີນີ້ປີທີ 5 ແລ້ວນະ. ໂດຍ. ເຮົາກໍວ່າ ໂອ້ ຂໍອະນຸຍາດເດີ ອັນນ່າ ແມ່ແດມໄປພຸ້ນແດ່. ເຈົ້າຊື່ຫຍັງເຈົ້າ? ແມ່ເອັມ. ແມ່ເອັມ. ໂດຍ. ອາຍຸຈັກປີລະເຈົ້າ? 40. 40 ປີ. 42 ປີ. ໂດຍ. ຕອນນີ້ອາການເຈົ້າ ເຈົ້າຖືພາບໍ? ໂດຍ. ໂອ້ ຖືພາຈັກເດືອນລະ? 8. 8 ເດືອນລະ. ໂດຍ. ໂດຍ. ໂອ້ ໂດຍ. ອັນນີ້ບໍ່ເຮືອນເຈົ້າ? ໂດຍ. ເຮືອນເຈົ້າແທ້ໆບໍ່ ຫຼືວ່າເຈົ້າຢູ່ເປັນແນວໃດ? ເຮືອນແທ້ແຫຼະ ເພາະບ້ານມັນຈານແລ້ວມາເຮັດມາປຸກຊ່ອຍ. ໂອ້ ມາເຮັດ ບ້ານນີ້ ໂດຍ. ເຮືອນນີ້ແມ່ນເຮືອນເຈົ້າແທ້ ແຕ່ວ່າດິນນີ້ບໍ່ແມ່ນບໍ? ບໍ່ແມ່ນ. ດິນໃຜ? ດິນລັດດິນບ້ານ. ດິນລັດດິນບ້ານ. ໂດຍ. ແລະເພິ່ນໃຫ້ເຈົ້າ ມາຢູ່ພັກເຊົາຊົ່ວຄາວ. ມາຢູ່ພັກເຊົາຊົ່ວຄາວບໍ? ໂດຍ. ເພິ່ນກຳນົດວ່າຈັກປີ? 5 ປີ. 5 ປີ. ຮອດແລ້ວເດ້. ໂອ້ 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 ແຕກໝົດ. 5 ປີເນາະ. ໂດຍ. ລຸກ ລຸກ ລຸກ. ໂອ້ ໃຊ່ນີ້ບໍ່? ຮອດກຳນົດລະບໍ່ດຽວນີ້ນະ? ໂດຍ. ໂອ້ ຮອດກຳນົດລະເພິ່ນຊິເຮັດແນວໃດບັດນີ້? ເອົາ ເພິ່ນກໍໃຫ້ຊອກຫານະ ມັນບໍ່ມີແລ້ວ. ໂອ້ຍ ເພິ່ນຢາກໃຫ້ເຈົ້ານະຊອກຫາທີ່ດິນໃໝ່. ໂດຍ ອັນນີ້ທີນີ້ ແລ້ວເຈົ້າລະບໍ່ມີເນາະ ບໍ່ມີບ່ອນຢູ່ບັດນີ້ເນາະ. ໂອ້ ແລ້ວຊິເຮັດແນວໃດບັດນີ້? ພໍ່ຊ່າງກໍຈະ ຄາໃຈນຳນີ້ແຫຼະ. ໂດຍ ຢາກຄາໃຈນຳເນາະ. ແມ່ນ ໂດຍ ໂດຍ ແລ້ວເຈົ້າມີລູກຢູ່ໃນທ້ອງ ແລ້ວກະໃນເມື່ອມີລູກ ແລ້ວກະເຈົ້າຊິເຮັດແນວໃດບັດນີ້? ເຈົ້າຊິໃຫ້ທາງພໍ່ຊ່າງຜູກແຂນເອົາບໍ່ ຫຼືວ່າເປັນຈັ່ງໃດ? ເພິ່ນກໍຂໍຕໍ່ແຂນອັນນີ້ແຫຼະບັດນີ້. ໂດຍ ບັດຄອດເນາະ. ໂດຍ ເວົ້າຄວາມຂີ້ຮ້າຍກະບັດຄອດລະໃຫ້ລາວນະຜູກແຂນເອົາ. ໂດຍ ໂດຍ ແຕ່ເຈົ້ານະພ້ອມໃຫ້ເພິ່ນບໍ່? ພ້ອມແລ້ວ ບໍ່ມີ. ພ້ອມເນາະ. ເວົ້າທາງໃນບ້ອງໃນບ້ານລະບໍ່ ວ່າເພິ່ນພ້ອມ? ກໍໃຫ້ໄປຫາໃນບ້ານ. ໂດຍ ຊ່າງກໍໄປລົມເພິ່ນກໍສອງເທື່ອແລ້ວ. ໂອ້ ກໍແນະນຳຢູ່ ແຕ່ວ່າເພິ່ນກໍຊິໄດ້ເຮັດໃບຢັ້ງຢອກຢັ້ງຢືນຄັກແນ່ນະ. ໂດຍ ເພາະວ່າທາງຜູ້ນີ້ເປັນລູກບຸນທຳ ກໍເປັນລູກເພິ່ນແຫຼະ ຄັນຊິເວົ້າກໍຊ່ຳລູກເພິ່ນ. ໂດຍ ເພາະວ່າເພິ່ນໃຫ້ມາຢູ່ຫັ້ນນະ ຄັນວ່າບ່ອນອື່ນເນຍເພິ່ນບໍ່ໃຫ້ຢູ່ເພິ່ນວ່າ. ໂດຍ ອັນນີ້ເປັນລູກບ້ານໂຕເອງຫັ້ນນະ ແລ້ວກໍ ລູກບ້ານເລີຍ ກິນຮີດກິນຄອງກັບເພິ່ນ. ຮີດຄອງ ໂອ້ ຢູ່ໃນບ້ານເພິ່ນນະ ເປັນຫຍັງຂຶ້ນຢູ່ກັບເພິ່ນ. ໂດຍ ຕົວຢ່າງຖືພາຄາທ້ອງນີ້ກໍເພິ່ນແຫຼະປົວແປງເອົາ. ໂດຍ ຫັ້ນນະ ແຕ່ວ່າ ໂອ້ ເປັນທີ່ວ່າເພິ່ນເບິ່ງ. ອໍ ນະ ຄັນຊິເວົ້າ. ໂດຍ ເພິ່ນເບິ່ງ. ບັດເກີດລູກແລ້ວຕ້ອງເສຍຄ່າບໍ່? ຄ່າເສຍ ຄ່າຮີດຄ່າຄອງບໍ່? ແຕ່ເພິ່ນ ຮີດຄອງກໍຂອງເພິ່ນເດ້. ໂອ້ ແຕ່ວ່າ ໂດຍ ເພິ່ນມັນ ເລື່ອງເງິນເລື່ອງຄຳກໍເພິ່ນບໍ່ໄດ້ເວົ້າທາງນາຍບ້ານ ແລ້ວແຕ່ເພິ່ນວ່າຈຸດໜັກນະ ເພິ່ນຢາກໃຫ້ມີດິນດອນຕອນຫຍ້າທີ່ວ່າໃຫ້ເພິ່ນ ໂອ້ ມີບ່ອນພັກບ່ອນເຊົາຫັ້ນ. ໂອ້ ທາງນາຍບ້ານອັນ ແມ່ນ ອອກຄຳຄິດຄຳເຫັນວ່າ ແມ່ນ ອອກໃຫ້ ຢາກໃຫ້ ຊ່ວຍເຫຼືອວ່າຊັ້ນ. ໂດຍ ຊ່ວຍເຫຼືອ ໃຫ້ຊື້ດິນໃຫ້ລາວ. ແມ່ນ ໃຫ້ມີດິນຢູ່ ແມ່ນ ມີເຮືອນຢູ່. ແມ່ນ ໂດຍ ໂອ້ ແບບນັ້ນເນາະ. ແມ່ນ ແຕ່ວ່າທາງແມ່ນີ້ລາວບໍ່ໄດ້ມີດິນເນາະ. ແມ່ນ ບໍ່ມີດິນ. ຕອນນີ້ກໍລາວກໍພັກອາໄສນຳດິນລັດເນາະ. ແມ່ນ ກຳນົດ 5 ປີ ແຕ່ດຽວນີ້ນະ ຮອດປີເບິດແລ້ວເນາະ. ແມ່ນ ເບິດຄຳສັນຍາແລ້ວເນາະ. ແມ່ນ ປີທີ 5 ແລ້ວເນາະ. ແມ່ນ ອໍ ຄືວ່າເບິດນີ້ໄປກໍຕາມເພິ່ນເວົ້າຫັ້ນນະ. ໂດຍ ມີບ່ອນຢູ່ບ່ອນເຊົາ ແລ້ວກໍຖືວ່າຈັກຊິຢູ່ໃສ ເພິ່ນນະ ເພິ່ນວ່າຈະຂໍຄວາມຊ່ວຍເຫຼືອ. ໂດຍ ເບິດໃນບ້ານນີ້ເພິ່ນວ່າຜູ້ນີ້ທຸກກວ່າໝູ່. ໂອ້ ທຸກແລ້ວ ນາກໍບໍ່ມີ ດິນເຮືອນກໍບໍ່ມີ ແມ່ນຫຍັງແຮງໄກ ເປັດໄກ່ໝູໝາງົວຄວາຍແຮງບໍ່ມີ. ໂອ້ ເພິ່ນເວົ້າຫັ້ນນະ ທຸກກວ່າໝູ່ເບິດນາແພກ. ໂດຍ ເພິ່ນກໍຈົນວ່າເອົາເບີໃຫ້ຂ້ອຍ ແລ້ວໃຫ້ໄປເວົ້າ ໄປກັບຂ້ອຍ ບໍ່ໄດ້ເຫັນບ່າວລີ ແລ້ວມື້ນັ້ນຂ້ອຍແຈ້ງສູ່ເຈົ້າຟັງ ບັດນີ້ເບີໂທລະສັບເພິ່ນຈົນໃຫ້ຄັກແນ່ທາງໃນບ້ານນະ. ໂດຍ ເອົາໄປລ້ຽງກໍຊ່ຳວ່າ ໂດຍ ໃຫ້ຊ່ວຍນີ້ແຫຼະ. ໂດຍ ເພິ່ນວ່າຄືລູກໃນທ້ອງເພິ່ນໃຫຍ່ຂຶ້ນສູງມາແຫຼະ ເພິ່ນຢູ່ນຳຂ້ອຍໄດ້ ຢູ່ນຳພໍ່ແມ່ເພິ່ນໄດ້ ກໍຖືວ່າບຸນເພິ່ນມີ. ໂດຍ ແຕ່ວ່າຍ້ອນບຸນເພິ່ນມີແລ້ວ. ໂອ້ ແບບນີ້ເນາະ. ເພິ່ນມື້ມາກໍເຂົາບ່າວລີ ຊຸມເອື້ອຍນ້ອງ F2 FC ກໍຊິມາຜູກຄໍຕໍ່ແຂນເອົາ. ໂດຍ ນັ້ນແຫຼະ ໂອ້ ບໍ່ແມ່ນຊິມາແຕ່ພໍ່ຊ່າງດອກ. ໂດຍ ມາເບິດນັ້ນແຫຼະ ເວົ້າແນວນັ້ນນະ. ແຕ່ວ່າເຈົ້ານະຕົກລົງວ່າຄັນຄອດມາແລ້ວເຈົ້າຊິເອົາໄປລ້ຽງແທ້ບໍ່? ລ້ຽງແຫຼະ ຢູ່ກຳ ໂດຍ ກຳແບບແມ່ເພິ່ນຢູ່ພີ້ແຫຼະ. ໂດຍ ເຮັດອັນນັ້ນຄັກແນ່ແຫຼະ. ຄັກແນ່ຕິ ຕົ້ມນ້ຳຮ້ອນນ້ຳແຫ້ງ ໂດຍ ຄືກັນກັບຢູ່ພຸ້ນແຫຼະແອມ. ບໍ່ໄດ້ປ່ຽນໃຈຕິ ບັດຮອດມື້ ໂອ້ຍ ໄດ້ມາມື້ແລງ ເອົາມື້ແລງນີ້ແລ້ວ ໄປຊອກໄດ້ໄປນະ ເນາະ ແມ່ທາງພຸ້ນນີ້ເວົ້ານີ້ ບໍ່ໃຫ້ກິນເຂົ້າກໍໄດ້ ບໍ່ລູກໆນະ ຢາກໄດ້ຫັ້ນ. ໂອ້ ໃນຊຸກນະ ພໍ່ແມ່ເຖົ້າ ພໍ່ເຖົ້າແມ່ເຖົ້າເພິ່ນກໍພ້ອມເດ້. ແບບນັ້ນ ແມ່ນ ເພາະວ່າເພິ່ນ ໂອ້ຍ ເອົາ ເພິ່ນວ່າ ຢ້ານແຕ່ເງິນຄຳເຈົ້ານີ້ແຫຼະບໍ່ມີລູກເອີຍ ບໍ່ມີກໍຊິເກາະຂອດໄປນີ້ແຫຼະ. ໂດຍ ໜ້ອຍຫຼາຍກໍບໍ່ທັນເວົ້າ ຂໍເພິ່ງໃບບຸນເພິ່ນນີ້ແຫຼະ ຄັນວ່າບຸນເຮົາມີ. ໂດຍ ກໍໄດ້ ບຸນບໍ່ມີເປັນຈັ່ງໃດ ໃຊ້ເຈົ້ານີ້ແຫຼະ ຊ່ວຍນີ້ກໍມີຜູ້ໃຫຍ່ໃຈບຸນເພິ່ນຄິດເຫັນເປັນໄປ ຄອດລູກແລ້ວກໍຍັງຫາສືບ ບໍ່ມີບ່ອນຢູ່ບ່ອນເຊົາ ຈັກຊິໄປຢູ່ໃນໃສອີກບາດ. ໂດຍ ຄັນຢູ່ນີ້ຍັງວ່ານັ້ນ ເວົ້າຄວາມຢຽດງ່າຍໆ ກໍຊິໄປຢູ່ແຄມພີປະຊາຢູ່ພຸ້ນ ກໍບໍ່ມີ ກໍດິນລວມຄືເກົ່າ. ແມ່ນ ຊິຢູ່ໃສ? ໂດຍ ແກ່ນ້ອງກໍຄືເພິ່ນເວົ້າຫັ້ນແຫຼະ ຢູ່ດິນເພິ່ນ ເພາະເພິ່ນແມ່ຕາຍແຕ່ຍັງນ້ອຍໆ ເພິ່ນເອົາມາລ້ຽງ ລ້ຽງແລ້ວເພິ່ນບໍ່ໄດ້ກິນມູນ ບາດນີ້ເພິ່ນລ້ຽງເອົາແລ້ວໃຫຍ່ແລ້ວ ບາດນີ້ຫາເອງ ຊິແບບນັ້ນອີກ. ລາວກໍເປັນເດັກກຳພ້ອຍບໍ? ແມ່ນໆ ພໍ່ແມ່ຕາຍ. ໂດຍ ເປັນລູກກຳພ້ອຍຄືກັນເນາະ. ຕອນນັ້ນ ບັດນີ້ພໍ່ກໍເສຍເບິດແລ້ວບໍ? ໂອ້ ເປັນລູກເນາະ ກຳພ້າກຳພ້ອຍ ກໍອີ່ຕົນຢູ່ເດ້ ມາຄິດແລ້ວ ຍັງ ມັນກໍຍາກໃຈຢູ່. ຄັນວ່າມີຜູ້ຄ້າຜູ້ຄຶງໃຫ້ກໍໄຄຢູ່ ອັນນີ້ເພິ່ນກໍເວົ້າຫັ້ນແຫຼະ. ຜົວເຈົ້າເດຊະ ໄປໃສ? ຜົວປະ ຜົວປະ. ເຈົ້າທ້ອງຈັກເດືອນແລ້ວລາວຈຶ່ງປະ? 3 ເດືອນ. 3 ເດືອນ. ໂອ້ ໄປເລີຍ ປະໄປເລີຍ ໄປເອົາເມຍໃໝ່ບໍ? ບ້ານ ຮັບຈ້າງທຳງານຢູ່ ລາວກໍປ່ວງໄປ. ໂອ້ ປ່ວງໄປເລີຍເນາະ ແບບໄປເລ່ລ່ອນ. ຈັກເຂົາໄປໃສເຫັນນະ. ລູກເຕົ້າເຈົ້າເດຊະ? ໄປຮັບຈ້າງ ຫາລົງບັກສະແລນເດີນຳເຈົ້າຢູ່ແຖວນີ້ແຫຼະ ແຖວວຽງໜອງໄກ່. ໂອ້ ເພິ່ນກໍເອົາເງິນມາໃຫ້ຢູ່ຕິ? ເອົາ ກໍພໍໄດ້ຊື້ນົມໃຫ້ຫຼານ ເດືອນລະ 4-5 ແສນ. ເນາະ ຊື້ເຂົ້າແດ່ ບັດເສຍໃນບ້ານໃນເມືອງແດ່. ໄປກັບຜົວບໍ່? ບໍ່ແມ່ນ ໄປກັບຜົວ. ໄປສວນຢາ ລູກສາມຄົນ. ສວນຢານີ້ບໍ່ໄດ້ຝາກໄວ້ແນມ ແລ້ວກໍມາແລກຢາ. ໂດຍ ໂດຍ. ເປັນປີ. ປີກໍຈະເປັນຂີ້ຂ້ອຍ ມັນຈະຕາຍ ລາງເທື່ອກໍໝື່ນປາຍເນາະ. ໝື່ນປາຍບໍ່ເດືອນໜຶ່ງນະ? ບໍ່ແຫຼະ ເປັນປີໄດ໋ ປີໜຶ່ງໄດ໋. ປີລະໝື່ນ. ປາໂຕ ໄດ້ຈຶ່ງໄປຢູ່ໄດ້ບໍ່? ເຖິງຢູ່ເຖິງກິນເນາະ. ໂອ້ ສາລະພັດເນາະ ພີ່ນ້ອງເນາະ. ເຈົ້ານອນຢູ່ໃສ ຢູ່ເທິງບໍ່ ຫຼືຢູ່ລຸ່ມ? ຕາລາງ ນອນຕາລາງ. ນອນລົງຕາລາງ. ໃຊ່ວ່າຄືຍິນຂ່າວວ່າມີຜູ້ໜຶ່ງຜູ້ເອົານ້ອງນະ ຜູ້ໃດ? ໄປນານຳໝູ່ ໄປນາ. ໂອ້ ໄປນາ. ໃຫ້ເບົາລີເລີຍໆນະ ໃຫ້ເບົາລີຂຶ້ນ ພາຂຶ້ນເທິງເຮືອນແດ່. ໂອ້ ໂດຍ. ຄັບ ໂດຍ ແຕ່ວ່າເລື່ອງນີ້ນະ ຕົກລົງກັນແລ້ວບໍ່ກັບພໍ່ຊ່າງ ໃນໃຈວ່າຄັນຄອດມາກໍຕ້ອງ ບໍ່ໄດ້ປ່ຽນແຜນຕິ? ບໍ່ປ່ຽນແລ້ວ ປ່ຽນເປັນແລ້ວແຫຼະ. ດີແລ້ວ ຄັນບໍ່ປ່ຽນເນາະ ແຕ່ເຮົາກໍບໍ່ປະບໍ່ຖິ້ມດອກ ເຮົາກໍມາເບິ່ງ ໂດຍ. ພໍ່ຍັງຊິ ພໍ່ຊ່າງກໍມາ ຄົວ ໂອ້ ໝໍຄຳ ໝໍຄຳກໍຫາຮາກໄມ້ຂອງຢາ ຄັນວ່າກິນແບບຮາກໄມ້ຢາເຢັນ ໂດຍ ພໍ່ຊ່າງຫາມາໃຫ້. ໂດຍ. ຄັນວ່າຢູ່ຕາມປະເພນີບ້ານເຈົ້າກໍ ໂດຍ ແຕ່ທາງພໍ່ຊ່າງເພິ່ນກໍບໍ່ໄດ້ມີລູກເນາະ ພີ່ນ້ອງເນາະ ກໍເພິ່ນກໍຢາກໄດ້ລູກບັດນີ້ເນາະ ກໍບັງເອີນວ່າທາງເພິ່ນນີ້ຖືພາຄາທ້ອງເນາະ ບໍ່ມີຜູ້ເບິ່ງຜູ້ແຍງ ບໍ່ມີຜູ້ລ້ຽງຊ່ອຍ ແລ້ວກໍໃຫ້ພໍ່ຊ່າງມາຜູກແຂນເອົາຫັ້ນນະ ພີ່ນ້ອງເນາະ ກໍລໍຖ້າເບິ່ງວ່າເປັນຈັ່ງໃດເນາະ ເດັກລະຊິໄດ້ຢູ່ນຳພໍ່ນຳແມ່ຢູ່ບໍ່ ຫຼືວ່ານຳພໍ່ຊ່າງກໍຍັງບໍ່ຮູ້ເນາະ ພີ່ນ້ອງເນາະ ຢ້ານເກີດມາ ໂອ້ຍ ບໍ່ສົມບູນກໍມີເດ້ເນາະ ກໍສ້າງບໍ່ໄດ້ອະເນາະ. ແມ່ນ ຄັນວ່າເພິ່ນ ໂດຍ ອັນມັງກໍຖືວ່າບຸນພໍ່ຊ່າງກໍມີ ແມ່ນ ບຸນເພິ່ນກໍມີ ໄດ້ເບິ່ງກັນຕໍ່ໄປ. ໂດຍ. ເອົາ ເຈົ້າກໍບຸນມີ. ແມ່ນ. ໂອ້ ມີຜູ້ໃຫຍ່ໃຈດີ ລືມກັນຊື້ດິນດອນຕອນຫຍ້າ ກໍພໍໄດ້ຢູ່ໄດ້ເຊົາ. ໂດຍ. ເພາະວ່າອັນນັ້ນ ເນາະ ເສຍໃຈຢູ່. ເລື່ອງຜູ້ໃຫຍ່ໃຈດີນີ້ກໍບໍ່ຮູ້ຄືກັນເນາະ ແມ່ນ ກໍແລ້ວແຕ່ດວງວາສະໜາເນາະ ແມ່ນ ຄັນເພິ່ນເຫັນໃຈກໍເພິ່ນກໍຊ່ອຍ ຄັນເພິ່ນບໍ່ເຫັນໃຈແລ້ວກໍເບິ່ງໄປຕາມນັ້ນນັ້ນແຫຼະ ກໍເນາະ ແຕ່ລະມື້ເດ ເຈົ້າເຮັດວຽກຫຍັງເຈົ້າ? ບໍ່ໄດ້ໄປຕັດອ້ອຍ ແລ້ວກໍຖາງມົດແດງ. ໄປຖາງມົດແດງ. ໂດຍ. ແຕ່ເກົ່ານະເຈົ້າໄປຕັດອ້ອຍບໍ່? ດຽວນີ້ບໍ່ໄດ້ໄປລະບໍ່? ໄປມັນໄກ ເມື່ອຍກອງ. ເມື່ອຍແລ້ວເນາະ. ເຈົ້າກໍຍ່າງໄປ ເຈົ້າຍ່າງໄປ ກອງ ເຕັມທີ່ກອງ. ໂອ້ ແທນທີ່ມີລູກຢູ່ໃນທ້ອງເນາະ ທ້ອງກໍໃຫຍ່ແລ້ວ ກໍຍັງໄປຕັດອ້ອຍ ໄປແຍ່ໄຂ່ມົດແດງ ໄດ້ຢູ່ບໍ່ ໄປແຍ່ກໍໄດ້? ໄດ້ ວານນີ້ກໍໄດ້ລະເຕີບ. ອໍ ໄດ້ລະ ມາຂາຍບໍ່? ໂດຍ. ຂາຍຢູ່ໃສລະ? ຂາຍຄົນເຮືອນລຸ່ມເດ້ ເຂົາຂຶ້ນໄປຂາຍທາງ. ໂອ້ ລາວຮັບຊື້ບໍ່? ລາວຊື້ເປັນໂລ ຫຼືເປັນ ກອງ? ເປັນກອງ ກອງລະເທົ່າໃດ? ກອງ 10,000. 10,000 20,000. ກອງລະ 10 ຢາກພໍ້ເດ້ ກອງລະ 10 ເນາະ. ເອົ້າ ມັນອັນນັ້ນເດ້ ບ່ອນເຮືອນນັ້ນ ຜູ້ໄປຍູ້ດິນໃຫ້ເຈົ້າຫັ້ນເດ້ ໄປອັນ ລູກລາວລະຂໍເງິນນຳແມ່ ຢາກຊື້ບັດ ຂ້ອຍວ່າ ເອົາເທົ່າໃດນາງວະ ເອົາຈັກໄດ້ ເພິ່ນວ່າເອົາ 20,000 ຂ້ອຍຈົກໃຫ້ອີ່ຫຼີ 20,000 ບໍ່ໄດ້ວ່າເຫັນເອົາມົດແດງມາໃຫ້. ໂອ້ ໂອ້ ຂ້ອຍວ່າໄດ້ກິນມົດແດງນຳເພິ່ນນັ້ນແຫຼະ. ອັນເຮືອນນັ້ນ ຄົນເຈົ້າໄປເຈາະນ້ຳເດ້ ໂດຍ ແຮມຜາກະຈາດນັ້ນ. ໂດຍ. ອັນພໍດີເພິ່ນຜູ້ເວົ້າເພິ່ນເປັນນັ້ນແຫຼະ ເພິ່ນກໍແພງ. ໂອ້ ເຫັນເອົາມົດແດງມາໃຫ້ ໂອ້ຍ ກໍບຸນປາກຂ້ອຍກໍມີແລ້ວວ່າ ຄັນໄປຊື້ຢູ່ທາງນ້ຳມັນລົດອີກ ຍ່າງໄປໄກເຕີບ. ເພິ່ນເອົາມາສົ່ງ. ບໍ່ແມ່ນ ບໍ່ແມ່ນນ້ອງອັນນັ້ນບໍ່ ຜູ້ເຈົ້າເວົ້າອັນນັ້ນ? ພາກເຮືອນນ້ອງຈິກໄປພຸ້ນ. ໂອ້ ນ້ອງ ນ້ອງປູດ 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 ນ້ອງປີດ. ສ່ຳນັ້ນ ມາຊອກເບິ່ງພໍ່ຊ່າງແລ້ວ ມີເງິນຊື້ບັດ ມີເງິນ ພໍລະເຫັນເງິນ 20,000 ເອົາໃຫ້ ເຫຼືອຢາກໃຫ້ນ້ອງຜູ້ ລູກສາວເພິ່ນຜູ້ນີ້ແຫຼະ. ໂດຍ. ບ້ານ ເວລາເຫັນເອົາໄຂ່ມົດແດງມາໃຫ້ ກໍໂອ້ຍ ສາທຸແຫຼະ ໂອ້ ໄປຊື້ 50 ພັນ ມັນ ເລື່ອງມື້ວານ ບ້ານນາຄຳໃຕ້ ຊື້ເຈ້ຍນີ້ 50 ພັນ ຜູ້ທີ່ເບິດແສນໜຶ່ງ ພໍ່ເຮັດກິນຫັ້ນ ມາກິນນຳກັນກັບບ່ອນເຮືອນນ້ອງອູນ້ອງອີນີ້ແຫຼະ. ຊິກັບບໍ່ ບ່າວໄລ? ແມ່ນ ຊິກັບແລ້ວ. ໂດຍ ຊິອອກເມືອພ້ອມກັນແຫຼະ. ໂດຍ ກັບກ່ອນ ເຈົ້າຈະອອກທາງດຽວກັນບໍ່ເຈົ້າ? ແມ່ນແຫຼະ. ຈະເມືອນອນໃສເຈົ້າ? ເມືອພຸ້ນແຫຼະ ດົງເຫັນ. ແມ່ນ ເມືອດົງເຫັນ. ພໍ້ກັນພຸ້ນແຫຼະ ຢູ່ມະນີມາກພຸ້ນແຫຼະ ໄປເຂົ້າຫ້ອງນ້ຳກັນ. ໂດຍ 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 ໂອເຄ ເດີນທາງປອດໄພເດີ. ໂດຍ. ກໍຄືພາອອກພ້ອມກັນ ມັນປວດທ້ອງແຮງນະ ເຂົ້ານ້ຳກັນ. ໂດຍ ໂດຍ ເດີນທາງປອດໄພ. ໂດຍ ເອີຍ ເນາະ ພີ່ນ້ອງ. ບໍ່ ອັນນ່າ ຜົວເຈົ້ານີ້ ແຕ່ເກົ່ານະຢູ່ນຳກັນບໍ່ ຫຼືວ່າເປັນແນວໃດ? ຢູ່ນຳກັນ. ຢູ່ນຳກັນ. ໂດຍ. ຢູ່ນຳກັນ ເຈົ້າ ແລກໆນີ້ລະເປັນແນວໃດ ການຢູ່ທີ່ເຈົ້າ? ມີໄຮ່ມີນາ ຫາກິນເຊົ້າຄ່ຳ. ຫາກິນນີ້ແຫຼະ. ຫາກິນ. ໂດຍ ຫາເຊົ້າຕີ 4 ຍາມນັ້ນກໍໄປຕັດອ້ອຍ. ໄປນຳກັນ. ໂດຍ. ໂດຍ ໂດຍ. ບໍ່ມີນາເນາະ ມີນາ ບໍ່ມີນາເນາະ ໄຮ່ນາຕາກະກໍບໍ່ມີ ພັກອາໄສເນາະ. ໃຜແດ່ຍັງໄປຢູ່ໄຮ່ຢູ່ນາເນາະ. ໂດຍ ແນວໃດເຂົ້ານ້ຳມີກິນຢູ່ບໍ່? ໄປມີແລ້ວ ໄປຂາຍມັນດຳມັນແດງແລ້ວກໍຊື້. ໂອ້ ອັນເບິດແລ້ວບໍ່? ພໍ່ເອົາໃຫ້ ອັນພໍ່ຊ່າງເອົາໃຫ້ 5-6 ໂລ ຍັງໜ້ອຍໜຶ່ງວ່າ ພໍ່ຊ່າງສີມາກໍແບ່ງກັນມາກິນຢູ່ພີ້ແດ່. ໂອ້ ເຈົ້າເອົາເຂົ້າມາໃຫ້ເພິ່ນບໍ່? ແມ່ນ ເອົາເຂົ້າ ໂທລະສັບກໍຈົນໃຫ້ໜ່ວຍເກົ່າຫັ້ນກໍດີ. ໂອ້ ໂທລະສັບກໍເອົາໃຫ້ບໍ່? ໜ່ວຍອີຫຼ້າຫຼິ້ນນີ້ບໍ່? ແມ່ນ ໄດ້ ເພາະວ່າພໍໄດ້ໂທຫາ ວ່າເພິ່ນເຈັບເປັນເດນດຸນບໍ່ ເປັນຫັ້ນເປັນນີ້ຫັ້ນນະ. ໂອ້ ເຮົາກໍຊ່ຳຊ່ວຍໄດ້ ເຮົາກໍບໍ່ມີ ກໍເບິ່ງກັນໄປຕໍ່ກັນນີ້ແຫຼະ. ໂດຍ ໂດຍ ນີ້ແຫຼະ ເພື່ອບຸນມີ ບໍ່ໄດ້. ໂອ້ ໂອ້ ໂດຍ ໂທລະສັບພໍ່ຊ່າງກໍເອົາໃຫ້ແລ້ວພີ່ນ້ອງເນາະ. ແມ່ຊ່າງກໍມາເຝົ້າສອງສາມເທື່ອແລ້ວ ມາຫາກັນນີ້ ມາແຍ່ງກັນ. ຜົວເຈົ້ານະ ເອົາທີແລກລະໄດ້ລູກເນາະ ໄດ້ລູກລະປະບໍ່? ຫາກະປະນີ້ ຫາກະປະ ຫາກະປະເນາະ ຜົວກໍໄປແຕ່ຜົວເນາະ ລູກກໍໄປແຕ່ລູກ ບໍ່ໄດ້ມາຫາ. ມາຢູ່ລູກ. ມາບໍ່? ກໍມານອນພີ້ບໍ່? ບັດເຂົາມາຄ້າຍ ເຂົາມາລົງກະ ມາລົງແຖວໃກ້ ເຂົາກໍມານອນ. ໂດຍ. ແບບສະໄລເດີເດ້ ຈັກເພິ່ນຊິໄປ ພາໄປທາງໃດ. ໄປ ແມ່ນ ເດືອນເທົ່າໃດແລ້ວໄປນຳເພິ່ນ? ໂອ້ຍ ເພິ່ນໄປຂຶ້ນໃຫ້ເດືອນລະລ້ານ. ໂອ້ ເດືອນລະລ້ານ. ເດືອນລະລ້ານກໍຊື້ເຄື່ອງຊື້ຂອງເຂົາ. ໂອ້ ກິນຢູ່ນຳເຂົາ. ໂດຍ. ໂດຍ ໂດຍ ເຮືອນລັດພີ່ນ້ອງເນາະ ເພິ່ນບໍ່ມີ ຫຼັງຈາກວ່າເຈົ້າຊິຕົກລົງແບບໃດ ຄັນວ່າຄອດມາແລ້ວ ເຈົ້າຊິຢາກໄດ້ແບບໃດຫັ້ນນະ ໃຫ້ພໍ່ຊ່າງ? ຢາກໄດ້ບ່ອນຢູ່ບ່ອນເຊົານະ. ຢາກໄດ້ບ່ອນຢູ່ບ່ອນເຊົາ. ໂດຍ. ຄັນສົມມຸດຄອດມາ ພໍ່ຊ່າງລາວມາຜູກແຂນເອົາ ຢາກໃຫ້ລາວນີ້ຊອກບ່ອນຢູ່ບ່ອນເຊົາໃຫ້ເຈົ້າ ແລ້ວກະຊອກດິນເຮັດເຮືອນໃຫ້ ປະມານນັ້ນ. ໂດຍ ແລ້ວກະເລື່ອງເຂົ້ານ້ຳນີ້ກະໃຫ້ພໍ່ຊ່າງເປັນຜູ້ເອົາມາໃຫ້ກິນບໍ່ ຫຼືວ່າເປັນຈັ່ງໃດ? ຈະຕົກລົງແບບໃດ? ແຕ່ເພິ່ນຄິດ ເພິ່ນຄິດ ເພິ່ນເອົາມາໃຫ້ກໍເອົາກິນ. ໂອ້ ງ່າຍໆເນາະ. ເພິ່ນແຍ່ງໃຫ້ມັນກິນ. ໂດຍ ແບບນັ້ນເນາະ. ເພິ່ນຄິດເຫັນແລ້ວເພິ່ນເອົາມາໃຫ້ ເອົາ ບໍ່ໄດ້ມັກໄດ້ແບນນະເທີ. ກໍບໍ່ມີ. ໂດຍ ແລ້ວແຕ່ມີເນາະ ຄັນມີກໍເອົາມາໃຫ້. ໂດຍ. ເອີຍ ຄັນເຈົ້າຊິລ້ຽງເອງອະ ກໍຊິບໍ່ກຸ້ມເນາະ. ເຈົ້າຄິດແບບນັ້ນເນາະ. ຍາກລູກແດ່ ໄປຫາແນວຂາຍແນວຂາຍ ພໍໄດ້ກິນເຂົ້າກິນນ້ຳແຕ່ລະມື້ນະບ່າວເອີຍ. ໂອ້ ໂດຍ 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 ໂດຍ. ໂອ້ຍ ຂ້ອຍກະຊິໄດ້ກັບແລ້ວພີ່ນ້ອງເນາະ. ຊິເອົາເງິນໃຫ້ແມ່ເພິ່ນຊື້ກິນພີ່ນ້ອງ ກະບໍ່ໄດ້ຫຼວງໄດ້ຫຼາຍດອກ. ອີງອີງນັ້ນເດີ. ພໍໄດ້ຊື້ບັດຊື້ເບີແຫຼະ ບ່າວແກ້ວກໍບໍ່ໄດ້ມີ. ໂອ້ ພໍໄດ້ແຫ່ກະຕົນກະໂຕເພິ່ນ. ແມ່ນ ພໍໄດ້ແຫ່ໄວ້ເນາະພີ່ນ້ອງ. ເອົາເງິນໃຫ້ເດີ 40 ພັນເດີ ແຫ່ໃສ່ຖົງເດີ. ເປັນຫຍັງມາກະຊື້ຢູກຊື້ຢາ ຊື້ອັນນ່າ ທີ່ເຈົ້າບໍ່ມີຫັ້ນແຫຼະ ໝາກເຜັດແປ້ງນົວ ບຳລຸງເຈົ້າ. ໂດຍ ບຳລຸງ ບຳລຸງຢາຫຍັງຕ່າງໆນີ້ແຫຼະ ຊື້ຢາວິຕາມິນອີ່ຫຍັງນີ້ແຫຼະເນາະ ບຳລຸງລູກແດ່. ທາງພໍ່ກະຄັນມີເງິນກະຊື້ມາໃຫ້ເພິ່ນບຳລຸງ. ໂດຍ ນັ້ນແຫຼະ ຊິລົງໄປ ໂດຍ ຊິ ຊື້ເຄື່ອງແນວບຳລຸງເພິ່ນແດ່. ແມ່ນ ໄປ ແລ້ວຄັນວ່າພໍເປັນໄປໄດ້ກະບໍ່ຢາກໃຫ້ໄປແລ້ວ ເຮັດວຽກໜັກວຽກໜາຫັ້ນ. ໂດຍ ຢູ່ໃນເຮືອນແດ່ ຢູ່ໃນເຮືອນ ເຂົ້ານ້ຳ ຕັ້ງແຕ່ໂວ້ ຊິມໃຫ້ພໍໄດ້ກິນຫັ້ນແຫຼະ ມັນກະ ກໍຄືວ່າກະ ຄັນລາວບໍ່ເຮັດບໍ່ໄປ ບໍ່ແຍ່ໄຂ່ມົດແດງ ກໍບໍ່ມີເງິນໃຊ້ອີກຫັ້ນນະ. ຫຼານກໍກິນແຕ່ລະມື້ນົມ. ໂດຍ ນົມ ແຕ່ວ່າເຮົາກະອີ່ຕົນສົງສານເພິ່ນຢູ່ ແບບເປັນຫ່ວງຫັ້ນນະ ລາວພັດທ້ອງໃຫຍ່ລະເດ້. ຍັງອີກບໍ່ດົນນີ້ກະ 8 ເດືອນ ເດືອນທີ 4 ທີ 5 ນີ້ກະໄດ້ຄອດແລ້ວເດ້ນີ້ໄດ໋. ເກົ້າແລ້ວກະເດືອນຄອງແລ້ວແຫຼະ. ແມ່ນ ເດືອນຄອງໄດ໋ນີ້ໄດ໋ເນາະ. ລົງມາ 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 ລົງໄປເອງຫັ້ນ ລົງມາ ໄປເດີ ລົງມາ ໄປເດີ ໄປເດີ. ອັນນີ້ລາວຫຼິ້ນຢູ່ເທິງອະ ຂ້ອຍຢ້ານນະ ເຈົ້ານະຈຳຜິດບໍ່ຈັກ ເຈົ້າບໍ່ໄດ້ຈຳຜິດບໍ່? ຈັ່ງວ່າ ຫັ້ນ ຂ້ອຍວ່າທ້ອງສ່ຳນີ້ບໍ່ຮອດ 8 ເດືອນ ແມ່ນລະຫວາ? ທ້ອງຂ້ອຍບໍ່ຄ່ອຍໃຫຍ່. ຢ້ານທ້ອງບໍ່ໃຫຍ່ ທ້ອງບໍ່ໃຫຍ່ ບໍ່ຊ່າງວ່າເນາະ. ໂອ້ ຖ້າບໍ່ຄ່ອຍຢາກໄດ້ລະບໍ່ຢາກເຫັນ 4-5 ເດືອນຍັງເຊີງເຊີຍ. ໂອ້ ແບບນັ້ນເນາະ. ທ້ອງກົມນະ. ໂອ້ຍ ເຮັດຈັ່ງໃດເດ້ ພໍ່ແມ່ພີ່ນ້ອງເອີຍ ກະບ່າວແກ້ວກະມີ ຢາກໃຫ້ທາງພໍ່ແມ່ເບິ່ງແຍງຄືກັນນັ້ນແຫຼະພີ່ນ້ອງເນາະ. ກະເຮົາກະບໍ່ປະບໍ່ຖິ້ມດອກ ກະນຶກໃສ່ວ່າພໍ່ຊ່າງນີ້ເພິ່ນຢາກຕ້ອງການວ່າຢາກມີລູກຫັ້ນນະ ລະເພິ່ນຊິມາຜູກແຂນເອົາ ເຮົາກໍໄດ້ປະບໍ່ໄດ້ຖິ້ມພໍ່ຊ່າງດອກ. ລະກະທາງແມ່ເພິ່ນກະຕ້ອງສູ້ໆເນາະ ບຳລຸງ ຢາກໃຫ້ເປັນເດັກແຂງແຮງຫັ້ນນະ ຈຶ່ງໄດ້ໄປຢູ່ນຳພໍ່ຊ່າງ ກະອົດດີອົກດີໃຈ. ເລື່ອງທີ່ດິນທີ່ຢູ່ກະແລ້ວແຕ່ທາງພໍ່ຊ່າງຊິນຶກເປັນຈັ່ງໃດເນາະ ພໍ່ເນາະ. ໂດຍ ກະເຮົາກະບໍ່ໄດ້ປະໄດ້ຖິ້ມດອກ ກະມີຫຍັງເຮົາກະຊ່ອຍກັນຊ່ວຍເຫຼືອ ໂດຍ ເນາະ. ລົງມາ ລົງມາ. ໂດຍ ເຈົ້າຊິເອົາ ເຈົ້າຊິເອົາຫຍັງໃຫ້ເນາະ? ຈັ່ງວ່າເຫັນຄືເງິນ 20 ພັນ ເງິນ 20 ພັນ ຈັ່ງວ່າເຫັນ ໂດຍ ຕົນດີພີ່ນ້ອງເອີຍ ໂດຍ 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 ໂດຍ. ນີ້ຄັບ ບໍ່ໄດ້ເຈົ້າຊື້ ໄປເດີ ໄປເດີ. ເຂົ້ານ້ຳ ເອົາມາໂທລະສັບຫາ ກິນເຂົ້ານ້ຳເນາະ. ເອົາ ຂ້ອຍກະຊິໄດ້ເມືອປະເດີ ບັດນີ້ເດີ. ໂດຍ ມື້ໜ້າຂ້ອຍຊິມາຢາມໃໝ່. ໂດຍ ຂ້ອຍຮູ້ແລ້ວ ມື້ນັ້ນຂ້ອຍກໍມາຫາຢູ່ ບໍ່ເຫັນເຈົ້າ ໄປນຳຈົນຮອດ ມາຫາກັບນັ້ນ. ໂອ້ຍ ຕະພຶດຕະພືເນາະ ບໍ່ເຫັນກະ ຫຼາຍເຕົາ. ໂດຍ ຫຼາຍລົບຫຼາຍເຕົາ ເພື່ອຊິໄດ້ພໍ້ເພິ່ນກະ ເກືອບພໍ້ແລ້ວບາດນີ້ກະ. ໂດຍ ໂດຍ ຫາທາງແດງ. ເອີຍ ອັນຄ່ຳນະ ຍັງບໍ່ຫາ. ໃສ່ທ້ອງເຈົ້າໃຫຍ່ອີ່ຫຼີບໍ? ໃຫຍ່ເຕີບ. ໂດຍ ພີ່ນ້ອງເອີຍ ສູ້ໆເດີ ມີຫຍັງກະສູ້ໆ ຮັກແພງຄືເກົ່າ. ເອົາ ພໍ່ແມ່ພີ່ນ້ອງເອີຍ ກະມາເບິ່ງກະເລື່ອງລາວກະປະມານນີ້ແຫຼະພີ່ນ້ອງເນາະ. ທາງພໍ່ຊ່າງເພິ່ນກະຢາກໄດ້ລູກກະນະເນາະ ແລ້ວກະຊິມາຜູກແຂນເອົາເນາະ ພໍ່ແມ່ພີ່ນ້ອງ. ອັນນີ້ເຮືອນລາວ ເຮືອນນີ້ຈະເປັນເຮືອນທີ່ລັດປຸກໃຫ້ເນາະພີ່ນ້ອງ, ແຕ່ວ່າດິນກະດິນຂອງລັດເນາະ ສັນຍາກັນ 5 ປີ ແຕ່ວ່າດຽວນີ້ນະ ຮອດກຳນົດແລ້ວ ຮອດສັນຍາແລ້ວພີ່ນ້ອງເນາະ. ກະເພິ່ນກະຈັກຊິວ່າແນວໃດເນາະ ທາງທີ່ດິນເພິ່ນກະຊິໄລ່ໃຫ້ເພິ່ນອອກຈາກເຮືອນແລ້ວພີ່ນ້ອງເນາະ, ແຕ່ເພິ່ນຍັງບໍ່ທັນມີເຮືອນຢູ່ເຮືອນອາໄສເນາະພີ່ນ້ອງເນາະ. ກະລາວກະຍາກຖືພາຄາທ້ອງແດ່ ໃນເມື່ອຈັ່ງຊັ້ນ ແລ້ວກະທາງພໍ່ຊ່າງກໍຂໍຜູກແຂນ ຊິເອົາເດັກ ໄປຢູ່ນຳເນາະ ພີ່ນ້ອງເນາະ. ບັດມື້ຄອດກະຍັງບໍ່ຮູ້ເນາະ ລໍລຸ້ນນຳກັນເນາະ ເປັນຈັ່ງໃດເນາະ ຂັ້ນຕອນນີ້ຕໍ່ໄປເນາະ ເປັນຈັ່ງໃດກະພໍ່ແມ່ພີ່ນ້ອງເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ ທາງຜູ້ຫຼັກຜູ້ໃຫຍ່ໃຈບຸນໃຈດີ ກະຂໍເບິ່ງແຍງໄປນຳກັນເນາະ. ຂໍຈົ່ງມີສຸຂະພາບເຂັ້ມແຂງເນາະ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ຂໍຂອບໃຈເດີ ໂດຍ.